ມື້ອື່ນກຽມມັດຂໍ້ຕໍ່ແຂນ ເປັນຖ້ວຍ ເປັນບ່ວງ ເປັນຈານ ເປັນຊາມ ແມ່ນຫຍັງພາກັນລ້າງເດີ. ແຕ່ຍໍຕ້ອງຍໍສອງຄົນເດີ ມັນຊິໜັກ ດີເດີ. ແຕ່ອ້າຍກໍຊິມາຕິດຕາມຄືເກົ່າຫັ້ນແຫຼະ ໄດ້ທ່ຽວມາເບິ່ງຄືເກົ່າຫັ້ນແຫຼະ ບໍ່ແມ່ນເຮັດແລ້ວຊິບໍ່ມາເລີຍ. ນີ້ບ້ານສາມສາວພີ່ນ້ອງ. ບ້ານສາມສາວເຜົ່າຕາໂອ້ຍພີ່ນ້ອງ ຖືວ່າງາມສຸດແລ້ວເນາະ. ພໍ່ເຖົ້າເພິ່ນກຳລັງປັດ ກຳລັງກວາດຢູ່ ຖືວ່າມື້ອື່ນກຽມມັດຂໍ້ຕໍ່ແຂນສາມສາວໃນການສ້າງບ້ານເນາະ. ທີມງານຊ່າງກໍຊິໄດ້ເດີນທາງກັບແລ້ວເດ້ເນາະ ຖ້າບໍ່ມີໂຄງການຕໍ່ເນາະ. ຖ້າມີເພດານ ທີມງານຊ່າງກະ ຄັນຍັງບໍ່ທັນເມືອກໍຊິໄດ້ເຮັດຕໍ່ເນາະ. ແຕ່ນີ້ຖືວ່າສ່ຳນີ້ກໍເປັນບຸນຂອງສາມສາວພຸ້ນລະ. ຕູບນີ້ກໍຊິມ້ຽນ ຊິມ້າງເນາະ ໂຕໃດທີ່ວ່າມັນເຮັດໄດ້ກໍຊິເຮັດໄປເລີຍ ໂຕໃດມັນເຮັດບໍ່ໄດ້ກໍຊິປະກ່ອນເນາະ. ປະມານນີ້ກໍຄືເຮືອນເລີຍເດ້ນີ້ເນາະ ກໍຄືເຮືອນ ຄືຮ້ານ ຄືຊິໄດ້ເຂົ້າຢູ່ ໄດ້ນັ່ງໄດ້ນອນ ຄົບເສັດ. ເລື່ອງຫ້ອງຄົວ ເລື່ອງຫຍັງຕ່າງໆນີ້ກໍຊິໄດ້ເອົາຍ້າຍໄປຢູ່ເຮືອນຄົວໝົດກ່ອນ ເພື່ອເປັນບ່ອນແຕ່ງຢູ່ຄົວກິນ ຊິເຮັດຢູ່ພຸ້ນພີ່ນ້ອງ ຢູ່ເຮືອນຄົວ ຫ້ອງຄົວເນາະ. ແຕ່ວ່າເລື່ອງລະບົບຫ້ອງນ້ຳ ຫ້ອງໃນ ກໍມື້ແລງເພິ່ນເຮັດໃຫ້ ຄັນເຮົາປະຢູ່ນີ້ມັນກໍຊິບໍ່ງາມ. ດຽວໃຫ້ເພິ່ນຂົນໄປໄວ້ພຸ້ນໝົດ ບັນດາເຄື່ອງຂອງໄປເຮັດກິນຢູ່ພຸ້ນ. ໄດ້ແລ້ວບໍ່? ໂອ້ ຍັງອັນນັ້ນບໍ່? ມາ ເຮົາຈັດຖ້ວຍມາ ເຮົາຈັດໄປໄວ້ຫຼັງພຸ້ນມາ ຖ້ວຍໄປໄວ້ຫຼັງ. ແລ້ວຈັ່ງເຮັດກໍໄດ້ໂຕນີ້ ແລ້ວຈັ່ງເຮັດ ເຮັດສະອາດໂຕໃດ? ເຊາະນີ້ບໍ່? ເອີ ໂອເຄ ເອົາ ເຮັດໂຕນີ້ກໍໄດ້. ເອີ ອາຍແລ້ວເວົ້າ ບໍ່ແມ່ນ ບໍ່ໄປທາງໂຕນັ້ນ. ນີ້ ລາວເຮັດໂຕນີ້ແບບນີ້ ນີ້ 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 ກໍລະນີຄືຈັ່ງຊີ້ ເຫັນບໍ່ນີ້? ນີ້ ສີນີ້ ໂຕນີ້ລາວບໍ່ຕ້ອງເຊາະມັນ ໂຕນີ້ ເຮົາເຊາະຕາມນີ້ ຕາມແຄມັນ ນີ້ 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 ເຫັນບໍ່? ມັນເປື້ອນເດ້ ໂອ້ຍ ສັບໄປ ໄປອະນາໄມ ອະນາໄມແຫຼະ ເຮືອນຢາກໄດ້ງາມເຮັດເອົາ ຢາກໄດ້ຂີ້ຮ້າຍເຮັດເອົາ. ອັນນີ້ຝ້າຍຜູກແຂນລະມາຫຍັງນີ້? ຊິມາເຮັດຜູກແຂນນະບໍ່? ໂດຍ. ໂອ້ ນີ້ ນີ້ຝ້າຍຜູກແຂນ ຊິມາມັດຜູກຂໍ້ຕໍ່ແຂນ. ເອົາ ມື້ແລງລະກໍເຮັດກັບແມ່ເຖົ້ານະເນາະ. ໂດຍ. ມາເຮັດຢູ່ໃນບ້ານບໍ່? ແມ່ນບໍ່? ມື້ແລງເອົາໄປເຮັດໃນບ້ານເພິ່ນວ່າ. ຍ່າງເບິ່ງສາມສາວເຮັດວຽກເຮັດງານ. ໂອ້ຍ ຄັກອີ່ຫຼີ ງາມອີ່ຫຼີທິດາ ເຮືອນເຈົ້ານີ້ ສຸດຍອດ. ເຄື່ອງຄົວນີ້ພໍ່ເຖົ້າ ເຄື່ອງຄົວນີ້ຂົນໄປໄວ້ເຮືອນຄົວເລີຍ. ເອີ ໄປໄວ້ຢູ່ ເຮັດກິນຢູ່ພຸ້ນ ມື້ອື່ນເຮັດກິນຢູ່ພຸ້ນ. ນີ້ ຖ່ານເປັນຫຍັງ ເອົາຂຶ້ນໄວ້ເທິງພຸ້ນເລີຍ. ເຮັດຂັ້ນໄດຂຶ້ນກໍໄດ້ ຂັ້ນນັ້ນນະ. ເອີ ຂຶ້ນໄປ ໃຫ້ພໍ່ເຖົ້າເພິ່ນມ້ຽນນີ້ເນາະ. ເອົາ ມ້ຽນ ມັດ ປັດ ກວາດ. ເລ່ນທັນ ບ່ອນໃດມັນອັນນັ້ນ ບໍ່ທັນໄດ້ ຍັງບໍ່ທັນໃສ່ຢາແນວເນາະ ຕ້ອງໄດ້ໃສ່ເກັບລາຍລະອຽດ. ເອີ. ວາດສະໜານອນຄໍເລີຍເນາະ. ເຈັບຫົວແມ່ນບໍ່? ເຈັບຫົວ ນີ້ແຫຼະ ໄປໄກບໍ່ໄດ້ແລ້ວຊັ້ນນະ. ເຮັດແນວໃດຊິໄດ້ໄປຮອດປະເທດທອກປະເທດໄທ? ມັນກໍ ບໍ່ໄດ້ໄປທ່ຽວນຳໝູ່ແລ້ວແບບນັ້ນ. ແຕ່ລະມື້ກໍເຮັດຄືຈັ່ງຊີ້ແຫຼະ ຊິໄດ້ ໂຕໃດມັນບໍ່ອອກກະບໍ່ໄດ້ໄປວຽກໄປງານ ກະພັດກະຖູກະສີກະຄວັດອອກຄືຈັ່ງຊີ້ແຫຼະ ມັນກະຄ່ອຍກ້ຽງໄປເທື່ອລະໜ້ອຍເທື່ອລະໜ້ອຍເນາະ. ໂດຍ ມັນຈະງາມ. ເອີ ຄັນເຮັດເທື່ອດຽວມື້ດຽວເລີຍໃຫ້ມັນແລ້ວເລີຍ ມັນບໍ່ແລ້ວເດ້. ຖູນີ້ຄືກັນ ຕ້ອງນ້ຳສະອາດສະອາດຖູ ມັນຈັ່ງບໍ່ໂມກ ມັນຈັ່ງບໍ່ອັນນັ້ນ ເພື່ອມັນຊິຂາວຊິງາມເນາະ. ຄົນເຮົາກໍຍັງຄັນມື້ ຕ້ອງແຕ່ງໜ້າທາຕາທຸກມື້ ມັນຈັ່ງງາມ ລ້າງໜ້າລ້າງຕາ. ຄັນມື້ໃດບໍ່ລ້າງໜ້າລ້າງຕາ ຂີ້ຮ້າຍເນາະ. ນີ້ຄືກັນ ເຮືອນຊານ ຄົນຢູ່ກໍຕ້ອງອະນາໄມ ຄັນບໍ່ອະນາໄມ ບໍ່ປັດ ບໍ່ກວາດ ມັນກະຂີ້ຮ້າຍ. ເຮືອນງາມກໍເປັນຂີ້ຮ້າຍ ແມ່ນບໍ່? ເອີ ນັ້ນລະ ປັດກວາດ. ໂອ້ ຝົນມັນຄືຊິຕົກແທ້. ຟ້າຝົນຫຶມໆ ຫຶມໆ ຢູ່. ເອີ ພໍ່ເຖົ້າເພິ່ນເກັບໄປໝົດແລ້ວພີ່ນ້ອງ ເຄື່ອງຂອງຕ່າງໆ. ສັງສີເຮົາ ຟ້າຝົນຊິມາເດ້ເນາະ ຟ້າຝົນຊິມາອີກແລ້ວນີ້. ເອີ ເຄື່ອງໄປໄວ້ນັ້ນກ່ອນ ມື້ອື່ນເຮົາແຕ່ງກິນຢູ່ນີ້ແຫຼະ ມື້ອື່ນນະ ແຕ່ງຢູ່ຄົວກິນຢູ່ນີ້ເນາະ ມັນຈັ່ງບໍ່ເປື້ອນເຮືອນໃໝ່. ເອົາໂຕນີ້ໄປເຮືອນຄົວ. ເປັນຈັ່ງໃດວາສະໜາ ໄຄແດ່ລະບໍ່? ຍັງເມົາຢູ່ບໍ່? ຍັງວິນໆ ຢູ່ພີ່ນ້ອງ ວາສະໜາເພິ່ນເມົາລົດ. ໂອ້ ສີນີ້ກໍເຂົ້າກັນຢູ່ເດ້ເນາະ ເນາະ. ເອີ ສີປະຕູກັບສີກັນເປື້ອນນີ້ ຄັກຢູ່ເດ້ ງາມຄັກຢູ່ພີ່ນ້ອງ. ແຕ່ທໍ່ນີ້ເຮົາຊິມາອະທິບາຍລາຍລະອຽດໃຫ້ເນາະ. ນີ້ ອັນນີ້ຄືທໍ່ ແຕ່ວ່າເປັນຫຍັງມາຄືເປັນລະບົບນີ້? ເນື່ອງຈາກວ່າທໍ່ຢູ່ໂຕຂໍ້ຕໍ່ມັນຫັ້ນນະເນາະ ມັນບໍ່ມີໂຕທີ່ວ່າເຮັດໃຫ້ມັນຊື່ລົງຫັ້ນນະ. ຢູ່ອັນຕະໂອ້ຍນີ້ບໍ່ມີ ເມືອງນອງກໍບໍ່ມີ ເມື່ອຍຫາແລ້ວກັບຊ່າງອຸ້ມ ບ້ານດົງກໍບໍ່ມີ ມີແຕ່ໂຕມີ ໂຕບໍ່ມີກໍບໍ່ມີ ກໍເຂົ້າກໍງົງຄືກັນເນາະ ກໍເລີຍໄດ້ເຮັດແບບນີ້ເນາະ. ຖ້າຢູ່ປະເທດໄທຄືຊິຫຼາຍພີ່ນ້ອງເອີຍ ອຸປະກອນມັນກໍເລີຍຂີ້ຫຼາຍເສຍໜ້ອຍໜຶ່ງເນາະ. ນີ້ແຫຼະ ກໍຕໍ່ຕາມລະບົບນີ້ໄປກ່ອນເນາະ. ເຮົາໄດ້ໄປໄດ້ມາຢູ່ໃນເມືອງ ຢູ່ສະຫວັນບໍ່ ຢູ່ຫຍັງ ເຮົາຈັ່ງຫາຊື້ມາໃສ່ອີກເນາະ. ໂຕນີ້ເປັນບ່ອນລະບາຍນ້ຳຖິ້ມ ໂຕນີ້ ໂຕນີ້ເປັນຕໍ່ເຂົ້າອັນໃນເຮືອນ ໂຕນີ້ເນາະ ນີ້ ຕໍ່ເຂົ້າໄປຫ້ອງນ້ຳ ຕໍ່ເຂົ້າໄປອ່າງ ນີ້ ເພິ່ນເຮັດໝົດແລ້ວເນາະ. ຕໍ່ເຂົ້າຫ້ອງນ້ຳຊິແມ່ນໂຕນີ້ ທໍ່ນ້ອຍເຂົ້າອ່າງນ້ຳ ປຶບ ນີ້ເນາະ ແລ່ນເຂົ້ານີ້ ນີ້ ເຮັດໃຫ້ຮຽບຮ້ອຍແລ້ວ. ນີ້ທໍ່ອາກາດ ໂຕນີ້ເຂົ້າຫ້ອງຄົວ ໂຕນີ້ເດີນເຂົ້າຫ້ອງຄົວ. ທໍ່ນ້ຳເສຍກໍຊິອອກມານີ້ລະ ອອກໄປນອກນີ້. ບ່ອນລ້າງຖ້ວຍລ້າງບ່ວງກໍຊິຢູ່ປະມານນີ້ ຂ້າງໆນີ້. ນີ້ຄືບ່ອນລ້າງຖ້ວຍລ້າງບ່ວງ. ອັນນີ້ເຕົາ ເຕົາກໍນີ້ແຫຼະ ໃສ່ນີ້. ນີ້ເພິ່ນເຈາະໃຫ້ຮຽບຮ້ອຍແລ້ວ. ຕົວນີ້ອ່າງນ້ຳຊິມາໃສ່ ອ່າງນ້ຳເສຍ ອີ່ຫຍັງຕ່າງໆຊິຢູ່ນີ້. ກອກນ້ຳກໍມີແລ້ວຢູ່ໃນຫ້ອງ ຢູ່ຫ້ອງນ້ຳເນາະ. ໂອ້ ພໍ່ເຖົ້າເພິ່ນອະນາໄມແຕ່ວານນີ້ ທ່ຽວປັດທ່ຽວກວາດ ທ່ຽວວ່າໄດ້ພໍ່ເຖົ້ານີ້ນະ. ເພິ່ນເຮັດລະອຽດລະອໍ ລະອຽດຈົບງາມ. ຖືວ່າຄັກແລ້ວພີ່ນ້ອງ ບໍ່ມີທີ່ຕິ ມີແຕ່ໃຫ້ນ້ອງສາວເພິ່ນລ້າງ. ອັນນີ້ເດີ ເປັນຖ້ວຍ ເປັນບ່ວງ ເປັນຈານ ເປັນຊາມ ແມ່ນຫຍັງ ພາກັນລ້າງເດີ ລ້າງແລ້ວຈັ່ງມາຂວ້ຳໄວ້ໃຫ້ນ້ຳມັນແຫ້ງ ແລ້ວຈາກນັ້ນຈະເອົາເຂົ້າໃນເນາະ ເຂົ້າໃນເຮືອນ ເພາະວ່າຊື້ມາໃຫ້ຄົບໝົດແລ້ວພີ່ນ້ອງ. ນີ້ອັນກວດຂີ້ເຫຍື້ອ ອັນຕັກຂີ້ເຫຍື້ອກໍມາແລ້ວເນາະ ຜ້າຫົ່ມກໍສາມຜືນ ມີຄົບໝົດ. ນີ້ ໝອນຂ້າງ ໝອນກ່າຍກໍມີຢູ່ໃນຖົງນີ້ເນາະ. ນີ້ກໍອັນໜຶ່ງນີ້ ຜ້າຫົ່ມນີ້ 300,000 ກີບເນາະ ອັນໜຶ່ງເນາະ ສາມອັນຕົກຢູ່ 900,000 ບໍ່ໄດ້ລວມລາຄາໝອນ ລາຄາໝອນຕ່າງຫາກພີ່ນ້ອງ. ມື້ນີ້ແກ້ວຕາໜຶ້ງເຂົ້າໃຫ້ທີມງານຊ່າງເນາະ ຫຼັງຈາກມາແຕ່ໄປຊື້ເຄື່ອງພີ່ນ້ອງເນາະ. ແກ້ວຕາຮັບໜ້າທີ່ໜຶ້ງເຂົ້າ ເນື່ອງຈາກວ່າວາດສະໜາບໍ່ສະບາຍເນາະ. ນີ້ເພິ່ນເມົາລົດພີ່ນ້ອງເອີຍ ວາດສະໜາເມົາລົດ. ເຄື່ອງຂອງເຮົາກໍຊິມາປະນີ້ແຫຼະເນາະ ເພື່ອແຕ່ງຢູ່ຄົວກິນ. ມື້ອື່ນປະນີ້ເດີຊ່າງອຸ້ມເດີ ແນວຢູ່ແນວກິນເຮົາແຕ່ງຢູ່ໂຕນີ້. ມື້ອື່ນແຕ່ງນີ້ເອົາມາ ເອົາອອກ ເອົາອອກແຕ່ຕອນແລງນີ້ກໍໄດ້ນີ້ ກຽມເອົາອອກໝົດເລີຍກໍໄດ້ ເອົາອອກໝົດເລີຍ ອະນາໄມ ແຂກຄົນມາມື້ອື່ນ. ນີ້ ອັນນີ້ໃຫ້ທີມຊ່າງເພິ່ນເຮັດລະບົບໂຕນີ້ໃຫ້ເນາະ ເນື່ອງຈາກວ່າເຮົາເທໂຕນີ້ແລ້ວ ມັນເລີຍສູງ ນີ້ແຫຼະ ເອົາຮອງເອົາ. ນີ້ເພິ່ນເດີນຮຽບຮ້ອຍແລ້ວເນາະ ລະບົບໂຕນີ້ ນ້ຳເຂົ້ານ້ຳອອກ ນ້ຳເສຍນ້ຳຫຍັງກໍຊິຢູ່ນີ້ແຫຼະ. ຕ້ອງຂຸດບ່ອນອ່າງນ້ຳເສຍແຖວນີ້ແຫຼະພີ່ນ້ອງ ອອກໄປທາງນອກນັ້ນແຫຼະ. ທີມງານຊ່າງເພິ່ນເຮັດໃຫ້ຮຽບຮ້ອຍແລ້ວ ຢາກໃຊ້ນ້ຳໃຊ້ຫຍັງກໍໄດ້. ດຽວເພິ່ນກໍຊິຕໍ່ອັນອ່າງນ້ຳບ່ອນລ້າງມືເນາະ ບ່ອນລ້າງຖ້ວຍຢູ່ນັ້ນ ໃຫ້ຊ່າງອຸ້ມເພິ່ນຈັດການ. ວຽກເຮົາກໍຖືວ່າສຳເລັດແລ້ວ ມີແຕ່ກຽມຂຶ້ນຢ່າງດຽວ. ນີ້ພໍ່ເຖົ້າເພິ່ນກໍປັດກໍກວາດ ແປນໝົດເລີຍນະ ວ່າຊິວ່າແລ້ວກໍໄດ້. ຈະໃຫ້ຊ່າງອຸ້ມ ອຸ້ມເອີຍ ເຄື່ອງໂຕໃດຊິເອົາຂຶ້ນ ເອົາກຽມຂຶ້ນເລີຍ ຈັ່ງໃດຊິເມືອໄດ້ນີ້ ມັນຊິຄ່ຳ. ເພາະວ່າບ່າວຕຸກນີ້ຊິໄດ້ເມືອຊື້ຊີ້ນ ຊື້ຜັກເນາະ ສິ່ງໃດທີ່ວ່າອາດຈະເຮັດກິນໃນມື້ອື່ນເນາະ ໃນການມອບຮັບເຮືອນໃຫ້ກັບທັງສາມສາວ ຫຼືວ່າຄອບຄົວຂອງພໍ່ເຖົ້າເພິ່ນເນາະ. ມື້ອື່ນນີ້ຕ້ອງໄດ້ມາແຕ່ເຊົ້າໆອີກ. ເອົາ ໂຕໃດຊິອັນນັ້ນກໍຈັດລະບົບລະບຽບ. ມື້ນີ້ຂ້ອຍໄດ້ເມືອມື້ນີ້ເດີ ເຈົ້ານອນພີ້. ເຄື່ອງຂອງໂຕໃດທີ່ວ່າຈຳເປັນ ເອົາເມືອກ່ອນ ເອົາຂຶ້ນເມືອມື້ນີ້ເລີຍ ເອົາໃສ່ລົດນີ້ເມືອ. ຈັກແມ່ນຫຍັງຫັ້ນແຫຼະ ເອົາເມືອເລີຍມື້ນີ້ເນາະ. ເອົາໃຫ້ນ້ອງສາວເພິ່ນເກັບເຄື່ອງ. ເຮັດຈັ່ງໃດ? ເອົາໃສ່ກະຕ່າພີ້ນະ ເອົາໃສ່ກະຕ່າພີ້. ເອີ ໃສ່ກະຕ່ານະ ກະຕ່າສີແດງນະ. ບໍ່ ໂຕນີ້ໄປຮອດພຸ້ນ ອັນນີ້ ອັນນີ້ອາດຊິແນະນຳໃຫ້ ຄັນຢ້ານບໍ່ຮູ້ ແບບນີ້ ປຶບ ກໍລະນີແບບໃຫ້ເຈົ້າຂັບໃສ່ກະຕ່ານີ້ ເອົາຖ້ວຍໃຫຍ່ຊະກ່ອນ ເອີ ຖ້ວຍນ້ອຍຊະກ່ອນ. ຖ້ວຍນ້ອຍ ຖ້ວຍໃຫຍ່ ບໍ່ ເອົາໂຕນີ້ ຕົງຕາມຫຼັງໂຕນີ້ ໂຕນີ້ຫ້າມເອົາໂຕອື່ນຖືກ ເພາະວ່າມັນບາງ ມັນບໍ່ໄດ້ບາງດອກ ແຕ່ວ່າມັນໜາ ໜາຢູ່ ແຕ່ຢ້ານມັນແຕກ ເພາະວ່າໂຕໃຫຍ່ເຕັງເດ້. ຮັກສາດີໆເດີ ງາມໆ ບາດນີ້ ເອີ ຫັ້ນລະ ມາໂລດ ເທື່ອລະສອງສາມໃບກໍຈັບມາໃສ່. ນີ້ເວລາເຮົາລ້າງຫັ້ນນະ ອ້າຍບອກນີ້ ຄືສົມມຸດເຮົາຈັບອອກມາຈາກໂຕນີ້ ລ້າງກໍເຮົາບໍ່ໄດ້ໃສ່ເຄື່ອງຫຼາຍດອກ ເພາະວ່າມັນສະອາດຢູ່ແລ້ວເດ້. ເພາະແຕ່ວ່າເຮົາລ້າງເພື່ອວ່າຊິໃຊ້ງານມື້ອື່ນນີ້ ກ່ອນອື່ນໝົດຈະຕ້ອງລ້າງໂຕນີ້ກ່ອນ ລ້າງຖັງນີ້ໃຫ້ມັນສະອາດ ທັງນອກທັງໃນ ສຳຄັນວ່າທັງໃນເນາະ ໃຫ້ມັນສະອາດ. ລ້າງແລ້ວເຈົ້າໃນນີ້ ທິດາ ເຈົ້າລ້າງ ເຈົ້າຈັບຖ້ວຍເທື່ອລະໃບນີ້ຂຶ້ນມາ ເອົາອອກຈາກກະຕ່າແດງນີ້ ແລ້ວລ້າງ ເຈົ້າລ້າງ ເຈົ້າເອົາໄດໆນ້ຳໃສ່ນີ້ໃຫ້ມັນເຕັມ ແລ້ວເຈົ້າລ້າງ ລ້າງແລ້ວເນາະ ສະໄລຖູ ແລ້ວເຈົ້າເອົາລົງໃສ່ໂຕນີ້ ໄດນ້ຳເຕັມແລ້ວເອົາໃສ່ໂຕນີ້ ເອົາໃສ່ໂຕນີ້ ເອົາໃສ່ໂຕນີ້ໃຫ້ມັນເຕັມຮຽບຮ້ອຍ ແລ້ວໃຫ້ມີຜູ້ໜຶ່ງອີກ ເປັນຜູ້ໄລ່ຖ້ວຍຫັ້ນເດ້ ໄລ່ຖ້ວຍແລ້ວ ເອົາລົງໃສ່ນີ້ຈົນໝົດເລີຍກໍໄດ້ ເອົາລົງໃສ່ນີ້ຈົນໝົດ ແລ້ວຈະໄປລ້າງໂຕນີ້ ແລ້ວຈະຈຶ່ງຂັບກັບມາໃສ່ນີ້ຄືເກົ່າ. ຂົ້າໃຈລະ? ເຂົ້າໃຈ. ມັນບໍ່ແມ່ນເຈົ້າຊິເອົາໃສ່ນີ້ຈົນເຕັມແລ້ວມັນນີ້ ແມ່ນເຈົ້າຊິລ້າງແບບໃດລະແມ່? ເຈົ້າກໍຕ້ອງໄດ້ເອົາຖ້ວຍອອກຄືເກົ່າແມ່ນລະຫວາ? ວິທີລ້າງນັ້ນ ເປັນຫຍັງອ້າຍຈຶ່ງໃຫ້ເລືອກເອົາໂຕນີ້? ເພາະວ່າໂຕນີ້ມັນເປັນປ່ອງ ເວລາເຮົາກວບຈັ່ງຊີ້ລະ ນ້ຳມັນຊິສະເດັດນ້ຳເລີຍ ເຂົ້າໃຈ? ໂດຍ. ນັ້ນລະ ບອກແລ້ວກໍຕ້ອງຈື່ໄປນຳ ມື້ໜ້າກໍເຮັດເນາະ. ໂຕນີ້ໃຫຍ່. ໃຫຍ່ບໍ່? ເອົາໃສ່ໂລດ ບໍ່ເປັນຫຍັງ. ນີ້ກໍກວບໃສ່ເລີຍ. ໂຕນີ້ຕ້ອງລະມັດລະວັງ ເພາະວ່າເຮົາເອົາຖ້ວຍດິນນີ້ກໍຄືມັນ ຄັນຊິວ່າແລ້ວກໍມັນບໍ່ແມ່ນປລາສຕິກເນາະ ມັນບໍ່ມີສານເຄມີໂຕນີ້ນະ ເຮົາໃສ່ຖ້ວຍດິນນີ້ ເຂົ້າໃຈ? ໂດຍ. ນີ້ ໂຕນີ້ໃສ່ມັນກໍໄດ້ນີ້ ໃສ່ມັນເຂົ້າທີ່ເຂົ້າທາງ. ໂອເຄ ເອົາລົງໃສ່. ລະວັງສຸດໂຕນີ້ເນາະ. ເພາະວ່າຫຍັງຈັ່ງລະວັງໂຢ ຖ້າມັນແຕກແລ້ວແມ່ນແລ້ວເລີຍໂຕນີ້ເນາະ. ໃສ່ໂຕນີ້ ຂັບໃສ່ໂຕນີ້ຄືເກົ່າ. ນີ້ ຢາຍໆມາ ຢາຍມັນບໍ່ເປັນຫຍັງ. ໃສ່ອີກນີ້ ນີ້ ໃສ່ນີ້ ໃສ່ອີກ ລົງໄປ. ໂອເຄ ຢ່າມັນ ຈານມັນນີ້ ເຮົາລ້າງເທື່ອດຽວແລ້ວກໍແລ້ວດອກ ສະບາຍດອກ. ໂອເຄ ແຕ່ຍໍຕ້ອງຍໍສອງຄົນເດີ ມັນຊິໜັກ. ເບິ່ງ ມີຖ້ວຍມີບ່ວງຈົນຊິເຕັມຫ້ອງກະຕ່າເນາະ ສະບາຍເລີຍ. ມື້ໜ້າມີວຽກມີງານ ຄົບທຸກຢ່າງ. ແຕ່ງດອງກໍສະບາຍ. ແຕ່ງດອງ. ມີງານດອງກໍສະບາຍແຫຼະ. ດອງເຈົ້າບໍ່ ດອງນ້ອງສາວ. ຄັນເຈົ້າບໍ່ຢາກໃສ່ໂຕນີ້ ກໍເຈົ້າໃສ່ໂຕອື່ນກໍໄດ້ ໃສ່ກະຊາມກໍໄດ້ ຢ້ານມັນປະສົມກັນ. ໃສ່ກະຊາມ. ໂຕນ້ອຍໆ. ດຽວນີ້ມັນຊິອັນນັ້ນ ນີ້ ຄັນເຈົ້າຈະເອົາໄປງ່າຍ ເຈົ້າໃສ່ໂຕນີ້. ອັນນີ້ ຕອກອອກມາ ໂຕນີ້ ຕູດອອກມາ. ໂອ້ ເຮັດຄືຊິມີງານດອງນີ້ເນາະ ເຮັດຄືຊິມີງານດອງນີ້ເດ້. ເພິ່ນກະກຽມເຄື່ອງນີ້ ຄືວ່າມື້ອື່ນຊິ ງານຂຶ້ນເຮືອນໃໝ່. ຍັງບໍ່ແມ່ນຂຶ້ນເຮືອນໃໝ່ນີ້ ເປັນງານຜູກແຂນ ຜູກແຂນສາມສາວ ຮັບເຮືອນໃໝ່. ຂຶ້ນນີ້ພຸ້ນໃດ໋ ວັນທີ 1 ເດືອນ 9 ພຸ້ນໃດ໋ ຂຶ້ນໃດ໋ເນາະ. ມີມອບ ອັນນີ້ມອບຮັບ ຫຼືວ່າແບບພໍ່ເຖົ້າເພິ່ນຈະຕອບບຸນແທນຄຸນ ອັນນີ້ນະ ວ່າຊິວ່າແລ້ວກໍໄດ້ ເພິ່ນເລີຍເຮັດງານໂຕນີ້. ໂອເຄ ນັ້ນລະ ໂຕນີ້ງາມສຸດເດີ ໂຕນີ້ເດີ ຮັກສາດີໆເດີນີ້ເດີ. ງາມແຮງ. ໂອ້ຍ ນີ້ງາມໄດ໋ ມັນມີສອງຊະນິດອີກ ເຮົາກໍເລືອກຖືກເນາະ. ໂດຍ. ພໍດີມັນແຕກໜ່ວຍໜຶ່ງເປັນ 19 ເນາະ ໄດ້ 19 ໜ່ວຍ. ນີ້ລະພີ່ນ້ອງ ຫຼາຍ. ເພິ່ນອະນາໄມຮຽບຮ້ອຍ ມື້ອື່ນກໍຖູອີກຮອບໜຶ່ງເນາະ. ໂດຍ. ແຕ່ເຊົ້າໆ ມື້ໃດມາແຕ່ 7 ໂມງໄດ໋ 7 ໂມງຮອດພີ້ໄດ໋ ມື້ໃດ. ກຽມ ມາແຕ່ໜຶ້ງເຂົ້າຕະຫຼອດ ມີແຕ່ 5 ໂມງ 6 ໂມງ. ພໍດີ ເຈົ້ານັ້ນຕື່ນແຕ່ 3 ໂມງພຸ້ນແຫຼະ ເຈົ້ານັ້ນນອນບໍ່ຫຼັບ. ແນ່ນອນ. ດີໃຈແມ່ນບໍ່? ໄດ້ເຮືອນ ໄດ້ຄົບທຸກຢ່າງເລີຍເນາະ. ໄດ້ຄົບທຸກຢ່າງເລີຍ. ຖືວ່າບໍ່ຜິດຫວັງພີ່ນ້ອງ ໄດ້ໝົດທຸກສິ່ງທຸກຢ່າງ. ນີ້ ອ້າວ ດຽວຖ່າຍໃຫ້ຫຼວງຕາເພິ່ນເບິ່ງກ່ອນ. ນີ້ລະ ກໍໄດ້ ເອົາໄປເທື່ອລະອັນກ່ອນ. ນີ້ ຍັງດີເດີ. ຄ່ອຍໃສ່ດິ ເກົ້າຟອງ. ອັນນີ້ໃສ່ໂຕນັ້ນ ໃສ່ໄປໂລດ ໃສ່ໄປໂລດ. ເອົາໃສ່ ຂອງໃຜກໍໃສ່ ເກີບຊ່າງອຸ້ມນັ້ນນະ. ຄືໃຫຍ່ຄືຊ່າງ ໂຕນ້ອຍກັບໃຫຍ່ເນາະ ມັນຕ່າງກັນເດ້. ອ້າວ ທີມງານເຮົາກໍເກັບເຄື່ອງຂອງ ມ້ຽນ ໂຕໃດຂອງເຮົາເອົາໄປ ກັບບ້ານ. ໂຕນີ້ຈົ່ງໄວ້ກ່ອນບໍ່? ເອົາເມືອນີ້ ເອົາເມືອ ອັນນີ້ກໍເອົາເມືອເລີຍ ມື້ນີ້ເລີຍ ອັນນີ້ເອົາເມືອເລີຍ ເອົາເມືອເຮັດຢູ່ພຸ້ນເລີຍເດ້ນີ້. ນີ້ພີ່ນ້ອງ ອັນນີ້ຫ້າງ ເອົາເມືອ ນີ້ກໍເອົາເມືອ ອັນນີ້ນະ ເອົາເມືອ ເກັບຂຶ້ນລົດ. ໂຕໃດບໍ່ໄດ້ນຳໃຊ້ລະ ເກັບຂຶ້ນ. ອັນນີ້ຫາອັນນັ້ນມາຮອງອີກນີ້ ນີ້ທິດາ ຫາໄມ້ຕົວໃດທີ່ວ່າມັນເປັນເສດນະ ເອົາມາຮອງນີ້ ກ່າຍໆ ແນວນີ້ ມັນຈັ່ງສະບາຍ. ເບິ່ງເດີ ເບິ່ງເດີ ຖືກຈະຍູ້ມາໃສ່ທໍ່ໄດ໋ ຍໍ ຍໍ ຍໍຂ້າມທໍ່. ເອົາໄປພຸ້ນກ່ອນ. ຫຼານສາວເພິ່ນຊິມາລ້າງຖ້ວຍຢູ່ນີ້. ໜັກແທ້ຖ້ວຍນີ້. ໜັກບໍ່? ມັນບໍ່ຄືຖ້ວຍຢາງເດ້. ຖ້ວຍດິນໜັກເດ້ເນາະ. ໄປເຮັດທ້າຍຖິ້ມແລ້ວແຕກເລີຍໄດ໋. ເອີ ຢ່າໄປເຮັດໂຍນນະ ຄັນໂຍນລະແຕກລະຖິ້ມເລີຍໄດ໋. ບໍ່ຄືຖ້ວຍຢາງໄດ໋. ແຕ່ວ່າໂຕນີ້ມັນງາມ ແລ້ວກໍມັນທົນ ແລ້ວກໍບໍ່ເປັນພະຍາດ ມັນສະອາດເນາະ. ໃນເມືອງພວກ ຄັນຊິເວົ້າແລ້ວກໍ ຄົນໜູໃສ່ ຄົນໜູ ເຂົາເຈົ້າໃຊ້ແບບນີ້ເນາະ. ລູກຄົນໜູ. ບໍ່ໄດ້ແລ້ວ ໄປໄຫ້ ໄປໄຫ້ ໄປ ບໍ່ແມ່ນເອົາໄປໄຫ້ ເອົາໄປບໍ່ໄດ້ແລ້ວ ໄປໄຫ້ເນາະ. ເອີ ມັນໜຶ່ງມັນບໍ່ຮ້ອນ ພັບກິບໄວ້ມັນດີ ແລ້ວກໍມັນປອດສານພິດເນາະ ໂຕນີ້ນະ. ກ່າຍໄປລວງນີ້ ທິດາ ກ່າຍໄປລວງນີ້ ມັນຈັ່ງບໍ່ເປື້ອນເດ້. ລະວັງເດີ ລົມພະລາດແຕກແລ້ວພໍແຮງແລ້ວມື້ນີ້. ເອີ ເອົາເກັບມ້ຽນ ນີ້ພີ່ນ້ອງ ຖືວ່າຮື້ນີ້ອອກກໍໂອເຄແລ້ວເດ້ນີ້. ມີແຕ່ເຮົາຊິອັນ ໄມ້ຕອກຂອກຕານີ້ ເຮົາກໍຊິມ້າງ ເຮົາຊິມ້າງເຮັດໃໝ່ເນາະ ມ້າງເຮັດໃໝ່ໝົດເລີຍ. ແລ້ວແຮງເກົ່າແລ້ວ. ເອົ້າ ອ້າຍຊິໄດ້ເດີນທາງກັບກ່ອນເດີມື້ນີ້ເດີ ເພື່ອໄປຊື້ເຄື່ອງຂອງ ມື້ອື່ນຈັ່ງມາໃໝ່ ມື້ອື່ນມາແຕ່ເຊົ້າເນາະ. ໃຫ້ແຕ່ເຈົ້າມ້ຽນ ຈັດຕາມລະບົບລະບຽບ ໂຕອ້າຍບອກນັ້ນແຫຼະ. ຊັ້ນວາງຖ້ວຍມັນຫຍັງເອົາໄວ້ຢູ່ແຈນີ້ກ່ອນນີ້ ແຈທາງໃນນີ້ກ່ອນ ເພາະວ່າເຮົາຍັງໃຊ້ງານຢູ່ເດ້ມື້ອື່ນເດ້ເນາະ. ຫຼັງຈາກເຮົາເຮັດວຽກເຮັດງານລຽບຮ້ອຍແລ້ວ ເຮົາຈຶ່ງເອົາມາໄວ້ຢູ່ທາງດ້ານນອກ ໂຊນນອກຫ້ອງຄົວ ເຂົ້າໃຈ? ໂດຍ. ມື້ນີ້ມີລ້າງຖ້ວຍ ລ້າງກໍຄືວ່າແຫຼະ ຖ້ວຍນີ້ມັນເປັນຖ້ວຍແບບ ຄັນຊິວ່າແລ້ວກໍຜູ້ເຂົາເຈົ້າມີແດ່ ເຂົາເຈົ້າໃຊ້ຢູ່ໃນເມືອງເດ້. ຖ້າຖ້ວຍຢາງ ຖ້ວຍຫຍັງນັ້ນແຫຼະ ສ່ວນຫຼາຍມີແຕ່ແຖວເຂດນອກເຂົາເຈົ້າໃຊ້ເນາະ ເພາະວ່າມັນສະບາຍ. ຕົກບ້ານນອກເຂົາໃຊ້ ເຂົາໃຊ້ບໍ່? ບໍ່ ເຂົາບໍ່ໃຊ້ ເຂົາຢ້ານແຕກ ເຂົາຢ້ານແຕກ ຊື້ຖ້ວຍຢາງ. ເອີ ມີແຕ່ຊື້ແຕ່ຖ້ວຍຢາງ. ໂດຍ. ຖ້ວຍຢາງນະມັນເປັນ ຄັນຊິເວົ້າແລ້ວມັນມີສານເຄມີ ເວລາມັນຖືກຄວາມຮ້ອນແລ້ວມັນຫົດຕົວ ເຮັດໃຫ້ກໍ່ເກີດສານມະເຮັງແມ່ນຫຍັງຕ່າງໆ. ໂຕນັ້ນທີ່ເຂົາເຈົ້າບໍ່ໃຫ້ໃຊ້ນະ ມັນເປັນສີເດ້. ໂຕນີ້ຮັກສາດີໆເດ້ ໂຕນີ້ເດ້. ເອີ ບ້ານນອກເຂົາແບບມີລູກເຂົາ ເຂົາຢ້ານແຕກ ລູກທຸບ. ເອີ ຢ້ານລູກທຸບລູກຫຍັງ ຢ້ານເຮັດຫຼຸດມື. ໂດຍ. ຖ້າເຈົ້າຮັກສາດີໆ ຖ້າເຈົ້າບໍ່ທັນມີລູກມີເຕົ້າ. ເອົາ ອ້າຍເມືອເດີບັດນີ້ເດີ. ໂດຍ. ເດີນທາງກັບກ່ອນ. ໂອເຄ ເອົາ ຂອບໃຈອ້າຍຫຼາຍໆເດີ ຂອບໃຈອ້າຍຫຼາຍໆເດີ. ມື້ອື່ນເຈີກັນແຕ່ເຊົ້າໆເລີຍ. ມື້ນີ້ເດີນທາງກັບກ່ອນ ບອກວາສະໜາເດີ. ໂດຍ. ໃຫ້ເຊົາໄວໆ. ໂອ້ຍ ແມ່ນເຮັດໃດຊິໄປທ່ຽວບາງກອກນຳໝູ່ໄດ້ແນວນັ້ນ. ນີ້ ອ້າຍສ້າງແລ້ວ. ໄປ ມື້ນີ້. ໂດຍ ເດີນທາງປອດໄພເດີ. ໂອເຄ ນີ້ ອັນນີ້ເຮົາຕິດຢູ່ທາງນອກອີກ ຕິດທາງນອກ ເນື່ອງຈາກວ່າໂຕນີ້ນີ້ແມ່ນມັນສູງເນາະ ມັນສູງຫວ່າງຫຼັງມືນີ້. ເພາະວ່າໂຕສັ້ນໆນີ້ກໍບໍ່ມີພີ່ນ້ອງ ມີແຕ່ໂຕຍາວໆ. ແຕ່ຂະໜາດອັນນີ້ນີ້ແພງເຕີບນີ້ 700,000 ພຸ້ນພີ່ນ້ອງ ນີ້ເນາະ 700,000 ກີບ ພັນປາຍກວ່າບາດເນາະ. ໃຫ້ຫຍັບໄປທາງພຸ້ນ ນີ້ຖ້ວຍບ່ວງນີ້ ທຽບຄັບໄວ້ນີ້ບັດແລ້ວເນາະ ສອງຫ້ອງນີ້ ບັດແລ້ວພຸ້ນ. ແຕ່ວ່າອັນນີ້ໃຫ້ໄວ້ໃສ່ແຈທາງໃນນີ້ກ່ອນ ເຂົ້າໃຈ? ໂດຍ. ເອີ ເຈົ້າລ້າງແລ້ວໄປໄວ້ນັ້ນ. ເອົາ ໄປລ້າງຖ້ວຍລ້າງບ່ວງໃຫ້ເຈົ້າຊະບັດນີ້. ອັນນີ້ກໍໃຫ້ທີມງານເກັບມ້ຽນເປັນລະບົບລະບຽບເນາະ. ອ້າຍກໍຊິໄດ້ເດີນທາງກັບໄດ້ໆ ສາມສາວເອີຍ. ອ້າຍຊິເດີນທາງກັບແລ້ວບາດນີ້ ບໍ່ແມ່ນອ້າຍກັບເຈົ້າເດ້ ອ້າຍກັບພີ້ໄດ໋. ໂຕໃດທີ່ມັນບໍ່ໄດ້ໃຊ້ເອົາກັບຄືນເນາະ. ຈັກນີ້ກໍຊິໄດ້ຂົນເມືອ ມື້ນີ້ອາດຊິ ເອີ ເອົາກັບ ອັນນີ້ອາດຈະເອົາກັບຄືກັນໝົດ. ຈັກນີ້ຕ້ອງໄດ້ເອົາເມືອ ເພາະວ່າມື້ອື່ນນີ້ເອົາເມືອ ມື້ອື່ນຈະເມືອແຕ່ຄົນເດ້. ເອີ ອັນນີ້ເອົາກັບ ມື້ນີ້ມີແຕ່ຂົນຄົນເມືອ ສາມສາວເຂົ້າມາຢູ່ເນາະ. ອ້າຍມາຖ່າຍໂຕຢູ່. ຮະ? ພຸ້ນແຫຼະ ບັດຊຸມນ້ອງມາຢູ່ແລ້ວກະມື້ໃດວ່າງ ເຮັດຮົ້ວເນາະ ເຮັດຮົ້ວແລ້ວຫາດອກໄມ້ມາປູກ ຫາໝາກໄມ້ມາປູກເນາະ. ແຕ່ອ້າຍກໍຊິມາຕິດຕາມຄືເກົ່າຫັ້ນແຫຼະ ໄດ້ທ່ຽວມາເບິ່ງຄືເກົ່າຫັ້ນແຫຼະ ບໍ່ແມ່ນເຮັດແລ້ວຊິບໍ່ມາເລີຍເນາະ. ມາເນາະ ມີແຕ່ຄືອ້າຍເວົ້າຫັ້ນແຫຼະ ຢາກຫຼິ້ນໂທລະສັບງ່າຍໆເນາະ. ສັກຫຼັກປັກໄວ້ຢູ່ນັ້ນ ນີ້ ເອົາອອກໄປສັກຫຼັກຢູ່ນັ້ນເດ້ພີ່ນ້ອງ ບ່ອນຫຼິ້ນໂທລະສັບນະ. ບໍ່ແລະ ເອົາເຂົ້າໄປໃນໜ້ອຍໜຶ່ງ ຄັນມັນບໍ່ມີສັນຍານ. ແລ້ວເຈົ້າກໍບໍ່ແມ່ນເດ້ ເອົາໄປສັກຢູ່ນັ້ນ ແລ້ວເຂົ້າໄປລີ້ຫຼິ້ນຢູ່ໃນຫ້ອງເນາະ ກໍເປີດໄຟມັນຮຸ່ງສະຫວ່າງໝົດທາງນອກນີ້ ຢູ່ນີ້ ແລ້ວກໍນັ່ງຫຼິ້ນຢູ່ນີ້ແຫຼະເນາະ ນັ່ງຫຼິ້ນຢູ່ໜ້າຮ້ານເດ້ ໂຊຟາກໍມີ ຕູດອອກມານີ້ ນອນຫຼິ້ນ ແມ່ນລະຫວາ? ໂດຍ. ຕໍ່ໄປເຮົາຈັ່ງວາງແຜນອະນາຄົດເບື້ອງໜ້າເນາະ. ໂດຍ. ບາງທີເປີດຮ້ານຂາຍເຄື່ອງຂາຍຂອງ ຂາຍນ້ຳຂາຍນັ້ນຂາຍນີ້ ແລ້ວກໍສະບາຍຕໍ່ໜ້ານະ ແມ່ນບໍ່? ໂຕນີ້ໄດ້ສ່ຳນີ້ກໍຖືວ່າດີທີ່ສຸດແລ້ວ ບຸນເປັນບຸນຂອງພະເຈົ້າແລ້ວເນາະ ບຸນລົ້ນທັບສາມສາວແລ້ວ ອັນນີ້ເນາະ. ເຕັມທີ່ ເຕັມທີ່ແລ້ວ. ໂດຍ. ເຫັນບໍ່ ສາມສາວ ບ່າວຕຸກຜູ້ ອັນນີ້ກໍຍັງຕື່ນເຕັ້ນນຳເນາະ ຕື່ນເຕັ້ນນຳນ້ອງໆ ເພາະວ່ານ້ອງໆນີ້ຄວາມຝັນ ບອກບໍ່ເຖິງ ກາຍເປັນຈິງແລ້ວພີ່ນ້ອງເນາະ ເຄື່ອງຂອງຄົບໝົດແລ້ວ. ມີແຕ່ດຽວຊິອັນນັ້ນພຸ້ນລະ ຈັ່ງຊິວ່າກັນໃໝ່ອີກພີ່ນ້ອງ. ໂອເຄ ອ້າຍເມືອກ່ອນບັດນີ້ ເມືອແທ້ໆແລ້ວບັດນີ້. ຂອບໃຈຫຼາຍໆເດີ. ໂອເຄ ສະໜັບສະໜູນນ້ອງເຕັມທີ່. ເອົາ ດຽວ ເອົາ ຄັນຊັ້ນແຫຼະ ຂອບບຸນຂອບຄຸນຫຼວງຕາກ່ອນ ສອງຄົນກໍຂອບບຸນຂອບຄຸນ. ຂອບຄຸນ ຂອບຄຸນຫຼວງຕາທີ່ເມດຕາ ເມດຕາລູກຫຼານທັງສາມຄົນ. ລູກຫຼານກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ. ຂໍໃຫ້ຫຼວງຕາທີ່ ເວົ້າດັງໆ ຈະເລີນໃນສິນໃນທຳ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ຈະຢູ່ເປັນຮົ່ມໂພ ຮົ່ມໂພ ຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕະຫຼອດໄປ ເດີ. ຂອບຄຸນຫຼາຍໆເດີ. ສາທຸ ສາທຸ ສາທຸ. ໂອເຄ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ເຮົາຂໍລາໄປກ່ອນເນາະ. ສະບາຍດີ. ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.